ສຳລັບມື້ນີ້ເຮົາກໍຈະມາວິເຄາະກັນທີ່ກຣາຟ BTC. ເອົາ ຈັດໄປ ການທຶນຕາມເທັກນິກ MACD ແລະ William Fractal ເນາະ William Fractal. ສຳລັບຕອນນີ້ William Fractal ມີການຊີ້ລົງທາງລຸ່ມເປະເລີຍ MACD ພະຍາຍາມທີ່ຈະຕັດຂຶ້ນໄປເນາະ ພະຍາຍາມທີ່ຈະຕັດຂຶ້ນໄປ. ເພາະສະນັ້ນ ອໍເດີນີ້ເນາະ ຖ້າວ່າມັນຫຍໍ້ນິດໜຶ່ງນີ້ ມີໂອກາດທີ່ວ່າຈະຜັກດັນຂຶ້ນ. ເພາະສະນັ້ນເນາະ ເບິ່ງໜ້ອຍໜຶ່ງກ່ອນ. ໂອ້ ຄຳວ່າຂຶ້ນສູງເນາະ ຂຶ້ນສູງເກີນ ຂຶ້ນສູງເກີນໄປ. ມາຈັ່ງໃດກໍຕາມ ຕາມເທັກນິກຊື້ໜຶ່ງອໍເດີກ່ອນ. ສ່ຽງຢູ່ເດີ ອໍເດີນີ້ສ່ຽງຢູ່ເດີ ເພາະວ່າມັນຂຶ້ນສູງເກີນຫັ້ນນະ ມີຄວາມສ່ຽງຢູ່ເນາະ. ໂອ້ ຜັກດັນ ຖ້າ MACD ຕັດຂຶ້ນໄປນີ້ ໂອກາດຂຶ້ນໄປເກັບໄປໃສ່ເນາະ ຈະຕັດຂຶ້ນໄປໄດ້ຫຼືບໍ່? ຕັດຂຶ້ນໄປໄດ້ ມີການຫຍໍ້ໃສ່ເນາະ ລົງມາແລ້ວກໍຫຍໍ້ໃສ່ ສາມຂຽວ ສາມຂຽວຈະພັກຕົວບໍ່ໄດ້ຕິ. ແຮງຊື້ ຜັກດັນ ແຮງຊື້ ຜັກດັນຂຶ້ນໄປ ແຮງຊື້ເຂົ້າມາແລ້ວ ແຮງຊື້ ພະຍາຍາມຕັດຂຶ້ນໄປ. ໂອເຄ ຈັດໄປ ໜຶ່ງອໍເດີ ວິນງາມໆ ແນ່ ຈັ່ງຊີ້ເລີຍລະເນາະ. ຈັງຫວະ MACD ແຫ່ງການຈະຕັດຂຶ້ນໄປ ຂຽວຈົນໄດ້ເນາະ ຜັກດັນຂຶ້ນຈົນໄດ້. ແລ້ວຖ້າວ່າມັນລົງງາມແບບນີ້ ຂຶ້ນງາມນີ້ ໂອເຄຢູ່ໄດ໋ເນາະ. ຕະຫຼາດເປັນຕະຫຼາດທີ່ຄວນເທຣດຢູ່ ຕະຫຼາດເປັນຕະຫຼາດທີ່ຄວນເທຣດຢູ່. ຈັງຫວະນີ້ນີ້ ລົງມາຊະເນາະ. ໂອ້ ແຮງຊື້ກໍຜັກດັນອີກເນາະ. ຈັ່ງກໍຕາມ ຍັງຂໍຊື້ອີກໜຶ່ງອໍເດີກ່ອນ. ໂອ້ ຂຶ້ນໄປຢ່າງສວຍເລີຍ ຈັງຫວະນີ້ນະ ຂຶ້ນໄປຢ່າງສວຍເລີຍ. ໂອກາດທີ່ຂຶ້ນໄປຫາແນວຕ້ານເກົ່ານີ້ມີ ຂໍຢ່າງດຽວຢ່າສະວິງເນາະ. ຕາບໃດກໍຕາມ ຖ້າວ່າເຮົາເທຣດຕະຫຼາດທີ່ວ່າມັນເປັນເທຣດນີ້ ກຳໄລນີ້ຫຼາຍເນາະ ກຳໄລຫຼາຍ. ຖ້າວ່າຕະຫຼາດສະວິງນີ້ອັນຕະລາຍ. ເພາະສະນັ້ນເນາະ ໃຫ້ເທຣດຕະຫຼາດເປັນເທຣດນີ້ລະເນາະ ຂາລົງກໍຂາລົງ ຂາຂຶ້ນກໍຂາຂຶ້ນນີ້ ໂອກາດວິນສູງເນາະ. ເພາະສະນັ້ນເນາະ ໂອ້ ດຽວນີ້ຈັດໄປງາມໆ ວິນ ໂອເຄ ງາມໆເລີຍ ອໍເດີທີສອງເນາະ ອໍເດີທີສອງງາມໆເລີຍ. ມາ ອໍເດີທີສາມ ໂອ້ ມີການພັກຕົວໜ້ອຍໜຶ່ງລະ. ແນວຕ້ານກໍຍັງສູງຢູ່ເດ້ເນາະ ຈັງຫວະນີ້ເນາະ ຜັກດັນ ແນວຕ້ານສູງ. ຈະມາຫຼິ້ນໄຊເວຢູ່ນີ້ບໍ່ຈັກນີ້ເນາະ ຫຼິ້ນໄຊເວ. ແຮງຊື້ຜັກດັນອີກ ຊື້ອີກໜຶ່ງອໍເດີກ່ອນ ຂໍຕາມແຮງຊື້ກ່ອນຊ່ວງນີ້ນະ ແຮງຊື້ຜັກດັນ. ໂອ້ຍ ຈະກັບຕົວລະ. ອ້າວ ມັນຈັງຫວະລົງມາຊ່ວງນີ້ລະກະ ພຽງຕອນນີ້ລະກະກັບຕົວຂຶ້ນໄປເນາະ ດັນຂຶ້ນໄປ ກໍເລີຍຊື້ຂຶ້ນໄປ ເອົາຈັງຫວະນີ້ນະ ເອີບຂຶ້ນໄປ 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 ແຮງຊື້ມາ. ໂອ້ຍ ເທລົງມາຊ້ຳເນາະ ແຮງຊື້ ແຮງຊື້ ແຮງຊື້ເຂົ້າມາ ແຮງຊື້ເຂົ້າມາ ອີກໜ້ອຍໜຶ່ງ ເອົາ ລົງມາຊ້ຳເນາະ. ຖືວ່າພາດໄປຈັງຫວະນີ້ນະ ຖືວ່າພາດໄປ. ມັນກະກຳລັງຂາຂຶ້ນຢູ່ເນາະ ພັກໜຶ່ງອໍເດີ ເຮົາກໍເລີຍຍັງຊື້ຢູ່ ແຕ່ William Fractal ມັນຊີ້ຂຶ້ນທາງເທິງແລ້ວເນາະ ມັນຊີ້ຂຶ້ນທາງເທິງແລ້ວບາດນີ້. ຖ້າ MACD ຕັດລົງນີ້ ໂອ້ ສາມແດງ ສາມແດງງາມໆ ເຄີຍມີສີ່ຫ້າແດງພຸ້ນເນາະ ຂາຍ ສີ່ຫ້າແດງມັນກໍມີມາແລ້ວນະ ສີ່ແດງ ຫ້າແດງ ຫົກແດງ ເຈັດແດງ ແປດແດງ. ໂອ້ຍ ສາມແດງນະ ພັກຕົວຊ້ຳມານີ້. ຈັງຫວະນີ້ນະ ມັນເຄີຍລົງມາຫຼາຍອໍເດີນະ ອົບ ເອິບລົງມາ ພຸ່ງລົງ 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 ທຸບລົງ. ໂອ້ ພະຍາຍາມຈະທຸບແລ້ວເມື່ອກີ້ ຄືນິ່ງໆໆໆໆ ເອິບລົງໜຶ່ງ ອີກໜ້ອຍໜຶ່ງ. ປ້າ ບໍ່ຕ້ອງນິ່ງຕິ ບໍ່ຕ້ອງນິ່ງຕິ ເອິບລົງ ເອິບລົງ ແດງໜ້ອຍກໍແດງ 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 ວິນ ໂອເຄ. ໂອ້ໂຫ ເກືອບເນາະ ເກືອບໄປລະໜ້ອຍດຽວ ຈັງຫວະນີ້ນະ ເກືອບໄປໜ້ອຍດຽວ. ຈັ່ງຊີ້ລະ ຖ້າວ່າມັນລົງງາມນີ້ກໍໂອເຄຢູ່ແລ້ວເນາະ ລົງງາມກໍໂອເຄຢູ່ເດ້. ມາ ຈັງຫວະນີ້ຕາມເທັກນິກເປະເລີຍ. ໂອ້ ຢາກໃຫ້ມັນຫຍໍ້ໃສ່ໜ້ອຍໜຶ່ງເນາະ ຫຍໍ້ໃສ່ໜ້ອຍໜຶ່ງແມ່ ຫຍໍ້ໃສ່ໜ້ອຍໜຶ່ງ. ໂອ້ ບໍ່ຫຍໍ້ເວີຍ ເອົາ ຂາຍຕໍ່ ບໍ່ຫຍໍ້ກໍຂາຍ. ເອົາ ຫຍໍ້ແລ້ວ ລົງມາຕໍ່ບາດນີ້. ໂອ້ຍ ພໍດີຕຳເສັ້ນລາຄາເປະຢູ່ນີ້ເນາະ. ປາກລົງມັນ ພໍນັ້ນ ພໍນັ້ນ ແຕ່ວ່າມັນກໍຍັງຄາຢູ່ໃນເທັກນິກນະ MACD ຕັດລົງໄປແລ້ວຕອນນີ້ນະ ແລະ William Fractal ກໍຊີ້ທາງເທິງເນາະ. ຮງຂາຍກໍໜ້າຈະຜັກດັນຢູ່ເດ້. ໂອ້ຍ ຜັກດັນເລີຍ ແຕ່ວ່າມັນຕ່ຳເສັ້ນລາຄານະ ມັນກໍເລີຍຈຸດພັກຕົວຊັ້ນເນາະ. ເອີບ ລົງມາ ເອີບ ລົງມາ ເອີບ ລົງມາ. ອ້າວ ບໍ່ໄດ້ຊ້ຳເນາະ ເອີບ ລົງມາກໍບໍ່ໄດ້ຊ້ຳ. ລົງມາງາມໆໃຫ້ແລ້ວກໍເປັນເນາະ. ຂຶ້ນລົງໆງາມ ຂຶ້ນໆງາມແບບນີ້ ແລ້ວກໍບໍ່ເຮັດໃຫ້ເດ້ເນາະ ບໍ່ເຮັດໃຫ້ເດ້ ກໍບໍ່ໄດ້ແລ້ວ. ບ້າ ຈັງຫວະນີ້ນະ ຈັງຫວະນີ້ຄືຜັກດັນ ຜັກດັນ ມາຍັງຕາມເທັກນິກຢູ່ເນາະ ຂາຍຄືເກົ່າ. ໂອ້ ແຕ່ມັນກໍສ່ຽງຢູ່ເນາະ ມັນສ່ຽງຕະຫຼາດສະຫຼັບ. ລົງມາ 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 ຕາມເທັກນິກນະ. ຖ້າອອກນອກເທັກນິກມັນຄ່ອນຂ້າງວ່າສ່ຽງຫຼາຍ ເພາະສະນັ້ນເຮົາຊິຕາມເທັກນິກ ຖ້າພາດກໍພາດຢູ່ໃນເທັກນິກເນາະ. ເພາະ MACD ມັນຕັດລົງຂະໜານລົງແດງແລ້ວນະ ຂະໜານລົງແດງແລ້ວ ແບບນີ້ເຮົາກໍບໍ່ຢາກສວນມັນເນາະ. William Hill ກໍຖືວ່າຊີ້ຂຶ້ນເທິງແລ້ວ ຈັງຫວະນີ້ນະ ເຮົາກໍໄປຕາມເທັກນິກເລີຍ. ໂອເຄ ຖ້າວ່າຕາມເທັກນິກນີ້ໂອກາດສູງທີ່ວ່າຈະວິນເນາະ ວິນ. ໂອເຄ ຈັດໄປ. ໂອເຄ ວິນ ຈັດໄປເນາະ. ມາ ໂອ້ ຈັງຫວະນີ້ພຽງແນວຮັບເປະແລ້ວນະນີ້. ຈຸດໆນີ້ເຄີຍມີແຮງຊື້ຂຶ້ນມາໄປແລ້ວເນາະ ແຮງຊື້ຂຶ້ນໄປແລ້ວຈຸດນີ້ນີ້. ປາດ ຫຼືວ່າມັນຈະລົງມາຫາປາຍໄສ້ຕົວນີ້ກ່ອນບໍ່ຈັກ. ເຄີຍມີແຮງຊື້ເນາະ ຈຸດນີ້ ລອງຕາມເນາະ ອາດຈະກັອບປີ້ຕະຫຼາດເກົ່າຊື້ ອາດຈະກັອບປີ້ຕະຫຼາດເກົ່ານີ້ກໍໄດ້. ແຮງຊື້ຜັກດັນຂຶ້ນໄປ ຜັກດັນຂຶ້ນໄປ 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 ຂຶ້ນໄປ ຂຶ້ນໄປຕາມຕະຫຼາດເກົ່າ. ວ້າ ບໍ່ຕາມເນາະ ໄປ ຂຶ້ນໄປ ຂຶ້ນໄປ. ເຂົ້າມາສວນເທັກນິກແລ້ວ ແຕ່ວ່າເຮົາມັນເບິ່ງຕະຫຼາດຕາມເກົ່າຫັ້ນນະ ຢ້ານວ່າຕຳແນວຮັບແລ້ວມັນຈະຂຶ້ນໄປຕໍ່ຫັ້ນນະ ເພາະວ່າຕອນນີ້ມັນຕຳແນວຮັບແລ້ວນະ ຕຳແນວຮັບແລ້ວກັບຕົວຂຶ້ນໄປ. ອໍ ຈະລົງມາປິດແນວຮັບອີກເນາະ. ເອີບ ເອົາ ແຕ່ວ່າ William Hill ມັນກໍຊີ້ທາງລຸ່ມແລ້ວໄດ໋ນີ້ ແນວຮັບແນວຕ້ານນີ້ກໍໃຊ້ບໍ່ໄດ້ຊ້ຳເນາະ ຈຸດນີ້ໃຊ້ບໍ່ໄດ້ຊ້ຳ. ເບິ່ງເດ້ ມັນກໍງາມຢູ່ນະນີ້ ຈະລົງມາຕໍ່ຊ້ຳບໍ່? ໂອ້ ມາຈັ່ງໃດກໍຕາມ ຍັງຊື້ອີກໜຶ່ງເອົາເດີກ່ອນ ຈະຕຳແນວຮັບແລ້ວກໍພຸ່ງ ຕຳແນວຮັບແລ້ວກໍພຸ່ງຢູ່. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ຈັງຫວະນີ້ມັນກໍຕຳແນວຮັບແລ້ວກໍກັບຕົວ ຕຳແນວຮັບແລ້ວກໍກັບຕົວ ສະນັ້ນກໍເລີຍຕາມຊື້ໜຶ່ງອອເດີເດີ. ວ້າ ໂອ້ຍ ຈະລົງມາຊ້ຳ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປກ່ອນ. ແນວຮັບຕ້ອງແຂງແຮງ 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 ແຂງແຮງໄວ້ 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 ແຂງແຮງເຂົ້າໄວ້ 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 ແຂງແຮງເຂົ້າໄວ້. ໂອເຄ ຕ້ອງແຂງແຮງເຂົ້າໄວ້ ຖ້າວ່າບໍ່ແຂງແຮງເຂົ້າໄວ້ນີ້ກໍອັນຕະລາຍຢູ່ເດ້. ເພາະສະນັ້ນເນາະ ມາ ອີກໄປໜ້ອຍໜຶ່ງເນາະ ອີກໜ້ອຍໜຶ່ງແລ້ວກໍຈະໄດ້ພັກລະ ອີກໜ້ອຍໜຶ່ງກໍຈະໄດ້ພັກລະ ກຳໄລຕາມເປົ້າແລ້ວກໍໄດ້ພັກລະ. ວ້າ ຍັງພະຍາຍາມລົງມາອີກເນາະ ຜັກດັນ ລົງມາກໍຜັກດັນຂຶ້ນຄືເກົ່າ. ມາ ຊື້ອີກໜຶ່ງອອເດີ. ມັນລົງມາ ມັນລົງມາບໍ່ໄດ້ນັ້ນນະ ລົງມາກໍດີດຂຶ້ນ ລົງມາກໍດີດຂຶ້ນ ລົງມາກໍດີດຂຶ້ນ. ເພາະສະນັ້ນຕາມຊື້ອີກໜຶ່ງອອເດີ. ເອົາ ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປກ່ອນ. ເອີ ໂອ້ຍ ຂຶ້ນໄປແລ້ວ ປານນັ້ນແລ້ວຍັງຈະລົງມາອີກ. ຂຶ້ນໄປ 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 ຂຶ້ນໄປ. ປິດທີ່ເສັ້ນລາຄານີ້ກໍຍັງດີ ເສັ້ນລາຄາກໍຍັງດີ. ໂອ້ຍ ບໍ່ຕ້ອງລົງມາ ນິ່ງໄວ້ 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 ນິ່ງໄວ້. ໂອກາດສູງ ໂອກາດສູງ ຕາມເປົ້າໝາຍ ເປະ ວິນ. ໂອເຄ ຈັດໄປຕາມເປົ້າໝາຍແລ້ວເນາະ ໜ້າຈະກາຍເປົ້າໝາຍຊ້ຳ ຈັງຫວະນີ້ນະ. ເຮົາມີກີ້ແມ່ນ 200 ປາຍ ຕອນນີ້ມາ 300 ປາຍລະ. ເພາະສະນັ້ນເນາະ ກຳໄລຕາມເປົ້າ ທຸກຄົນ ກຳໄລຕາມເປົ້າ. ຈຸດສຳຄັນ ເຮົາໄປຕາມເທັກນິກເລີຍເນາະ ຕາມເທັກນິກ MACD ແລະ William Hill. ບາງອອເດີເຮົາກໍສວນເທັກນິກ ມັນກໍພາດແທ້ໆເລີຍເນາະ. ເພາະສະນັ້ນເຮົາໃຊ້ເທັກນິກໃດທີ່ວ່າມັນມີຄວາມແມ່ນຍຳ ເຮົາກໍໃຊ້ເທັກນິກນັ້ນ ໂອກາດສູງກວ່າເດ້. ເພາະສະນັ້ນເນາະ ຕ້ອງບໍລິຫານທຶນເຮົາໄປຕາມເທັກນິກເລີຍ. ໂອເຄ ເອົາ ມື້ນີ້ກໍປະມານນີ້ກ່ອນເນາະ ມີກຳໄລຕາມເປົ້າໝາຍແລ້ວກໍພັກເນາະ. ໂອເຄ.